ໂອ້ ເຫັດຫຍັງອັນນີ້? ເຫັດໄຂ່. ເຫັດໄຂ່. ແມ່ນ. ບໍ່ຮູ້ແລ້ວນະ ມາຖາມໄປ ເຫັດໄຂ່ບໍ່? ບໍ່ຮູ້ໄດ໋ນີ້. ເອົາ ອັນນີ້ຄືເຫັດໄຂ່ເນາະພີ່ນ້ອງ. ໂອ້ ໂຕຄັກອີ່ຫຼີນີ້. ເອົາ ພີ່ນ້ອງເອີຍ ບາດນີ້ ໂອ້ ສຸກແລ້ວເຄິ່ງໜຶ່ງ ພີ່ນ້ອງເອີຍ ບາດນີ້ ສຸກແລ້ວເຄິ່ງໜຶ່ງ. ວ້າວ ຫຼາຍເຕີບເດ້ນີ້ເນາະ. ໂດຍ ບໍ່ໄດ້ນ້ອຍເດ້ນີ້ ພີ່ນ້ອງເອີຍ. ໂອ້ ອີ່ມເບິດຄອບຄົວເລີຍ. ຄັກໆໆ. ນຽນເຫັດປວກ ອະໄລ ນຽນເຫັດປວກ ຕຳເຫັດປວກ ເຫັດໄຂ່. ຕຳເຫັດໄຂ່ເນາະ. ປົນກັນ. ປົນກັນ ທັງເຫັດປວກ ທັງເຫັດໄຂ່ຢູ່ເນາະ. ເນາະພີ່ນ້ອງ ເປີດພາບມາຕອນນີ້ ເຂົ້າມາຫາທາງອ້າຍແກ້ວ ອ້າຍບອຍເພິ່ນແຕ່ເຊົ້າໆ ພີ່ນ້ອງເນາະ. ຝົນບໍ່ຕົກ ພີ່ນ້ອງເອີຍ ເຂົ້າມາຊຸດນີ້. ສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງ ເຂົ້າມາຮອດຈອດເຖິງບ້ານຊ່ອງເຮືອນຊານອ້າຍແກ້ວເພິ່ນວ່າຊັ້ນຊະ ພີ່ນ້ອງເນາະ. ໄປ ພີ່ນ້ອງເນາະ. ເອົ້າ ບາດນີ້ຫັນມາກໍເຫັນທາງນ້ອງນ້ອຍເພິ່ນ. ສະບາຍດີ ສະບາຍດີດ້ວຍ ສະບາຍດີ ສະບາຍດີ ສະບາຍດີແລ້ວ. ສະບາຍດີ ຄ່າຂະໜົມບໍ່? ກ່ອນ ນີ້ໆ ມາວາງໄວ້ຕຽງນີ້ ວາງໄວ້ຕຽງ. ສົງໄສຄ່າຂະໜົມ ພີ່ນ້ອງ ເພິ່ນຍົກມືບໍ່ໄດ້. ສະບາຍດີແລ້ວ. ສະບາຍດີໃໝ່ບາດນີ້. ສະບາຍດີແລ້ວ ສະບາຍດີກ້ອງ ສະບາຍດີກ້ອງແລ້ວ. ຫາກະຕື່ນບໍ່ ຫຼືວ່າແນວໃດ? ແມ່ນ. ຫາກະຕື່ນ ຍັງ ສະບາຍດີລູກ ສະບາຍດີ. ອາລົມຍັງຄ້າງຢູ່ເນາະ. ສະບາຍດີລູກ ສະບາຍດີກ່ອນ ສະບາຍດີກ່ອນ. ສະບາຍດີໄວ້. ສະບາຍດີແລ້ວ. ເຈີໄດ້ຂະໜົມ ໄດ້ຂະໜົມແລ້ວເນາະ. ເອົາ ສະບາຍດີທາງນີ້. ໂອເຄ ທາງນີ້ຫາກະຊ່ວງ ທາງນີ້ຍັງບໍ່ຊ່ວງຢູ່ ຍັງງຸກງວຍງຸກງວຍ. ສະບາຍດີເອີຍ ບາດນີ້. ເອົາ ສະບາຍດີ. ໂອ້ ເຫັດຫຍັງອັນນີ້? ເຫັດໄຂ່. ເຫັດໄຂ່. ແມ່ນ. ບໍ່ຮູ້ແລ້ວນະ ມາຖາມໄປ ເຫັດໄຂ່ບໍ່? ບໍ່ຮູ້ໄດ໋ນີ້. ເອົາ ອັນນີ້ຄືເຫັດໄຂ່ເນາະ ພີ່ນ້ອງ. ໂອ້ ໂຕຄັກອີ່ຫຼີນີ້. ຊິເຮັດແນວໃດກິນອັນນີ້? ຊິປົ່ນຍ່າງ. ໂອ້ ເພິ່ນໄດ້ຍິນເພິ່ນວ່າ ອັນຫຍັງ ຕຳປົ່ນແຊບໄດ໋ເນາະ. ແມ່ນ. ເຫັດອັນນີ້ແຫຼະ. ໂອ້ ອັນນີ້ເຫັດຫຍັງຊະນີ້ ໃນຄຸນີ້? ເຫັດດິນ. ໂອ້ ທາງອ້າຍແກ້ວເພິ່ນໄປຫາບໍ່? ແມ່ນ. ໂອ້ ເພິ່ນໄປຫາແຕ່ເຊົ້າເພິ່ນມາແລ້ວ ພີ່ນ້ອງ ຕອນນີ້ ຫຼາຍບໍ່? ກໍບໍ່ຫຼາຍ ນີ້ແຫຼະ ເຫັດປວກມັນບໍ່ມີ. ມັນເບິດແລ້ວເນາະ. ມັນໝົດແລ້ວ. ບໍ່ເຫັນມັນອອກ. ບໍ່ເຫັນມັນອອກ ສະແດງວ່າເບິດແລ້ວ ພີ່ນ້ອງເອີຍ. ເບິດຍາມມາແລ້ວ ຍັງອີກ ຈັກຍາມໃດບາດນີ້. ມີແຕ່ເຫັດ ອັນນີ້ເຫັດດິນນີ້ແຫຼະຊິອອກ. ອັນນີ້ເຫັດ ອັນນີ້ກໍແຊບຄືກັນນີ້ ເຫັດດິນນີ້. ແມ່ນ. ສ່ວນຫຼາຍເຫັດປວກນີ້ກິນຊິເບື່ອໄວ. ໂດຍ. ເຫັດອັນນີ້ກິນນີ້ ຕຳກິນ ແກງກິນ ຫອມໄດ໋ຂ້ອຍວ່າ. ຫອມ. ຫອມ ຫອມ. ຫອມ. ດິນເຫັດຫຍ້າ ພີ່ນ້ອງເອີຍ ບາດນີ້ເກີດແລ້ວ ຝົນຕົກເນາະ. ຝົນຕົກລິນຈັກໜ້ອຍນີ້ກໍເຫັດລະໂງກ ອັນຫຍັງເກາະ ເຫັດລະໂງກເຫຼືອງ. ເຫັດລະໂງກ ເຫັດດິນ ເຫັດຖ່ານ. ແມ່ນ ເຫັດຖ່ານ ເກີດຢູ່ບ້ານຫີນ. ເຫັດຖ່ານ ແຊບເດ້ ເຫັດຖ່ານ ມັນແຂງເນາະ. ແມ່ນໆ ເວລາເຮົາໜຶ້ງ ປົ່ນຄັກ. ປົ່ນຕຳ ພີ່ນ້ອງເອີຍ ເຫັດອັນນີ້ຄັກໆ. ໂອ້ ແຕ່ຝົນຕົກແລ້ວ ພີ່ນ້ອງ ຝົນຕົກລິນ ມືດເບິດເລີຍມື້ນີ້. ສົງໄສຊິລິນເດີມື້ນີ້. ຕົກ ບໍ່ໄດ້ຕົກກາງຄືນ ຕົກຕອນເຊົ້າ. ຕົກຕອນເຊົ້າມື້ນີ້. ປົກກະຕິມັນຊິຕົກກາງຄືນ. ມື້ນີ້ມີເມນູເຫັດເນາະມື້ນີ້. ໂດຍ. ຮ່ວງແລ້ວເຫັດກໍໄດ້ ໝາກມ່ວງກໍເລີ່ມຮ່ວງແລ້ວ ໝາກໄມ້ກໍເລີ່ມຮ່ວງແລ້ວ ບັດນີ້ວິດຍາມມັນແລ້ວ. ໂອ້ ໂຕນີ້ຄືໃຫຍ່ຄັກ. ໂອ້ ສ່ຳອັນຄັນຈອງເລີຍ ພີ່ນ້ອງເອີຍ ສ່ຳຄັນລົ້ມເລີຍ. ໜຶ້ງເຫັດດິນກໍໄດ້ເດ້ ໜຶ້ງເຫັດດິນເຫັດຫຍ້າເນາະ. ຫອມກວ່າ ຫອມກວ່າເຫັດປວກ. ພໍ່ໄປໃສລະ? ພໍ່ໄປຫາເຫັດບໍ່? ພໍ່ ແມ່ນແຫຼະ. ໂອ້ ທາງອ້າຍແກ້ວເພິ່ນໄປຫາເຫັດ ເຫັດໃຫຍ່ ເຫັດໃຫຍ່. ເຫັດໃຫຍ່. ເຫັດຄົກເນາະ ເຫັດຖ່ານ ບາດນີ້ຊິອອກ. ໂດຍ. ຖ່ານ ເຫັດນ້ຳໝາກ ແລ້ວກະມີຫຼາຍເຫັດເດ້ ເຫັດດິນ. ບໍ່ໄດ້ຫຼາຍດອກ ຢູ່ແບ່ງໃຫ້ແມ່ນ້ອງເບີຍແດ່. ແມ່ນແຫຼະ ຕຳແລ້ວກະແບ່ງເພິ່ນນຳເນາະ. ແບ່ງແລ້ວ ເພິ່ນຕຳເອົາເອງ. ໂອ້ ແບ່ງເຫັດດອກໃຫ້ບໍ່? ໂດຍ. ເອົາເປັນດອກໃຫ້ພີ່ນ້ອງເນາະ. ໂອ້ ເອົາ ຕຳເອົາເອງ. ທີ່ເພິ່ນຕິດໂຕພີ່ນ້ອງ ເພື່ອທາງແມ່ເພິ່ນກໍແບ່ງຢູ່ພີ່ນ້ອງເນາະ ຂອງຢູ່ຂອງກິນກໍ ຢູ່ນຳກັນກໍກິນນຳກັນ ພີ່ນ້ອງເອີຍ ຢູ່ນຳກັນກໍກິນດ້ວຍກັນ ໃຜມີກໍແບ່ງໃຫ້ ແມ່ນໆ ເພາະວ່າຄອບຄົວດຽວກັນນັ້ນແຫຼະ ແມ່ນ ມີຫຍັງລູກ? ຊີ້ນມາປາໄປເພິ່ນວ່າ ສົມມຸດເພິ່ນເອົາຊີ້ນມາ ເຮົາກໍມີປາກໍເອົາປາໄປ ປະມານນີ້ແລກກັນເນາະ ໂດຍ ຢູ່ນຳກັນພີ່ນ້ອງເອີຍ ມີຫຍັງກໍເບິ່ງແຍງກັນ. ຈະເຄີຍເບື່ອເຫັດບໍ່ເອື້ອຍ? ບໍ່ ຂ້ອຍເຄີຍເບື່ອໄດ໋. ເຫັດຫຍັງ? ອໍ ເຫັດເລືອດ ຮູ້ຈັກບໍ່ເຫັດເລືອດ? ເຫັດຕີນແດງໆຫັ້ນເດ້ ມັນຢູ່ໃນຂີ້ງົວນະ. ໂອ້ ເດັດອອກມາແລ້ວມັນເປັນສີແດງຕີນມັນ. ໂອ້ ເຫັດອັນນັ້ນນະ ແຕ່ກ່ອນຂ້ອຍກໍເບື່ອ. ບໍ່ ມັນວ່າເຫັດແດງຫັ້ນນະ. ແມ່ນ ແຕ່ວ່າບໍ່ແມ່ນເຫັດແດງເບື່ອ ແຕ່ມັນມີເຫັດປົນນຳຫັ້ນນະ. ມັນມີເຫັດ ອີ່ຫຍັງມັນເກີດ ຕີນສີເຫຼືອງໆນະ. ແມ່ນ ເຂົາເອີ້ນເຫັດນຸ່ມແມວ ມັນຄ້າຍໆຄືກັນເລີຍ. ຂ້ອຍເກັບ ແຕ່ວ່າເຫັດເລືອດ ສະເພາະເຫັດເລືອດນະບໍ່ເບື່ອ. ແມ່ນ ແຕ່ໄປເບື່ອເຫັດອັນນັ້ນຫຍັງເກາະ ເຫັດແມນຸ່ມແມວສີເຫຼືອງໆດອກ. ເຮົາຕົ້ມນີ້ຕ້ອງໃສ່ເຂົ້າ ຄັນນ້ຳມັນແດງນະມັນບໍ່ເບື່ອ. ອໍ ຄັນນ້ຳມັນເຫຼືອງນີ້ບໍ່ ຢ່າກິນ. ໂອ້ ເອົາເຂົ້າຖິ້ມໃສ່ນິດໜຶ່ງ ມັນຊິອອກໂລດ. ຂ້ອຍກໍເຄີຍເບື່ອເດ້ເທື່ອໜຶ່ງ ໂອ້ ແຕ່ຢູ່ກັບແມ່ແຕ່ກ່ອນນີ້. ອັນນີ້ ເບື່ອຈົນໄປຫາກິນກະປູ ກິນໝາກຂາມເນາະ. ອີ່ຫຍັງລູກ? ຂ້ອຍນະຢູ່ກັບພໍ່ເຖົ້າສອງຄົນ ພໍ່ເຖົ້າຫາບໍ່ເບື່ອ ຂ້ອຍນະເບື່ອຜູ້ດຽວ. ວ່າເຮັດອີ່ຫຼີກໍໄດ້ວ່າທໍລະຍົດຂະໜາດ ກິນເອົາເຈົ້າຂອງ ເບື່ອເຈົ້າຂອງ ຜູ້ເກັບມາບໍ່ເບື່ອ. ອັນນີ້ຄືກັນ ເພາະວ່າພໍ່ເຖົ້າລາວບໍ່ແຂງແຮງ ລາວເບື່ອ ໂອ້ຍ ລົງເລີຍ ເຂົາບອກເລີຍ ລາວໄປເລີຍ. ມັນແຮງເດ້. ແມ່ນ ໂອ້ ຂ້ອຍນະ ໂອ້ ຈັກຊິວ່າຈັ່ງໃດ ຄິດເສັດວ່າບໍ່ຍັງເປັນຄົນແທ້ໆວ່າ ຂ້ອຍນະ ກົບແຂ້ວ ກົບແຂ້ວສູ້ນະ ສູ້ຊີວິດ. ເຫັດອັນນັ້ນນະ ຂ້ອຍບໍ່ກິນເລີຍເດ້ ບໍ່ເຫັນຂ້ອຍກໍບໍ່ເກັບ ເຫັດຂີ້ງົວນະ. ຂ້ອຍຈົນເບື່ອເຫັດເລືອດເລີຍ ຖ້າບໍ່ຢາກເລີຍ. ໄປລູກ ຂຶ້ນແລ້ວ ຍ່າງໄປຖຽງລຸງ ແຕ່ກີ້ຢູ່ນາ ງາມອີ່ຫຼີດອກນີ້ເນາະ. ຕ້ອງກິນເຫັດອັນນີ້ເບື່ອກໍຍອມຄືກັນແຫຼະ. ມື້ວານນີ້ເຂົາໄດ້ແຕ່ຊ່ຳນີ້ແຫຼະ ເຂົາໄປ ໄອ້ແກ້ວ ໂອ້ ໄປກັບບ່າວອາລາ. ເຫັດດິນນີ້ ນີ້ເຫັດປົງ. ເຫັດປົງ ເຂົາກໍໄດ້ຫຼາຍຢູ່ເດ້ມື້ວານນີ້. ໂອ້ ຂ້ອຍຍ່າງຈົນຂ້ອຍປົ່ນ. ມື້ນີ້ຊິກິນຕຳເຫັດນຳອັນເອື້ອຍວັນ ພີ່ນ້ອງເອີຍ. FC ເພິ່ນຖາມ ໄດ້ກິນແກງເຫັດນຳອັນອ້າຍແກ້ວຢູ່ບໍ່? ໄດ້ກິນຢູ່ ພີ່ນ້ອງ ວານນີ້ມານຳຫຼັງກໍໄດ້ເນາະ. ເພິ່ນໜຶ້ງ ມາທັນໜຶ້ງ ພີ່ນ້ອງເອີຍ. ພໍດີເລີຍ ພີ່ນ້ອງ ວານນີ້ມັນຫຼາຍ ຫຼາຍເກີນເນາະ ມື້ວານມື້ຊືນນັ້ນ. ໂອ້ຍ ມື້ວານນີ້ມັນອອກສຸດທ້າຍເດ້ ໝົດ. FC ເພິ່ນກໍຖາມແຊວໆ ເອີຍ ຫາຍໄປຫຼາຍໆມື້ແລ້ວ. ທາງພຸ້ນກໍຖາມຫາ ທາງພີ້ກໍຖາມຫາ ພີ່ນ້ອງເອີຍເນາະ. FC ທາງນັ້ນກໍໄດ້ ພີ່ນ້ອງທາງນັ້ນກໍຖາມຫາທາງເຊໂປນ. ຂຶ້ນໄປ 7 ມື້ລົງມາແລ້ວ ພີ່ນ້ອງເອີຍ. ທາງນ້ອງນ້ອຍເພິ່ນຄິດຮອດແລ້ວ ພຸ້ນລະ FC ເພິ່ນນະ. ກໍເລີຍວ່າລົງມາ ພໍດີຄົບທິດກໍລົງມາເລີຍ ພີ່ນ້ອງເອີຍ. ລູກ ຈັກລູກ ເຈົ້າເບື່ອ ເຈົ້າໃສ່ສະໂລມຢູ່ບໍ່ເອື້ອຍ? ເຈົ້າເບື່ອເຫັດ. ບໍ່ ບໍ່ໄດ້ໃສ່. ຂ້ອຍກິນແຕ່ຢາ. ເຈົ້າກິນຢານະ? ກິນຢາ ຢາໄອ້ຮາກໄມ້ນີ້ແຫຼະ. ອໍ ກິນຮາກໄມ້. ຂ້ອຍກິນຮາກຢານາງແດງຂ້ອຍ ແລ້ວມັນມາຍມາ ມາຍມາເດ້. ອໍ ໃບຢານາງແດງ. ອີ່ຫຼີເດ້ ໃບຢານາງແດງນະ. ຫາຍ ມັນມາຍ ມັນຫາຍ. ເສີບປົນໃສ່ນຳກັນເລີຍເນາະ. ແຊບຢູ່ດອກ ຈະໄດ້ຫຼາຍນຳກັນ. ປີ້ງແລ້ວກໍບໍ່ໄດ້ຫຼາຍປານໃດ ມັນຍຸບລົງ ຍຸບລົງ. ເຮັດອັນນີ້ຈະໄປແກງໃສ່ໜໍ່ໄມ້ນີ້ ຈະໄດ້ໄປຫາໜໍ່ໄມ້ ຈະໄດ້ໄປຫາໜໍ່ໄມ້ ພີ່ນ້ອງເອີຍ. ໜໍ່ໄມ້ຫຼາຍເລີຍເດ້ດຽວນີ້. ໂອ້ ດຽວເບິ່ງ ປ່ຽນບັນຍາກາດ ພີ່ນ້ອງເອີຍ. ມັນອອກ. ມື້ນັ້ນຂ້ອຍໄປຫາມາ ຂ້ອຍຕົ້ມເປັນໜໍ່ ຂ້ອຍບໍ່ໄດ້ແກງ. ເຕັມໝໍ້ ພາກັນກິນ. ຄັກໆໆ ໄປ ບາດນີ້ໄປປີ້ງ ພີ່ນ້ອງເອີຍ ບາດນີ້ປີ້ງປົ່ນ ປີ້ງຕຳ. ຕອນນີ້ກຳລັງຕິດຖ່ານໄວ້ເນາະ. ປີ້ງປົ່ນ ປີ້ງຕຳຫັ້ນແຫຼະ ພີ່ນ້ອງ. ປີນີ້ຍັງທັນໄດ້ກິນປົ່ນ ກິນຕຳເຫັດຈັກເທື່ອເລີຍປີນີ້. ຕຳ ບໍ່ຄືປົ່ນພາກິນ. ໄປລ້າງຫັ້ນ. ຖ່ານໄມ້ຫຍັງຄືແຕກ? ຈັກ ນີ້ ເບິດສອງສອບ. ໂອ້ ອັນນັ້ນ ມັນແຕກປຶ້ມປຳ ຕົວມັນແຕກເດີ ໄມ້ບົກໄມ້ແດງເດີ ຖ່ານໄມ້ແຕກນະ. ແມ່ນ ໄມ້ບົກກັບໄມ້ແດງ. ຕອນນີ້ກໍເຮັດຂຶ້ນສູ່ເວທີແລ້ວ ພີ່ນ້ອງເນາະ. ກຳລັງຍ່າງຢູ່ ພີ່ນ້ອງເອີຍ. ໃສ່ໝາກພິກດິບກໍຫອມເດ້ ໝາກພິກສຸກນະ ໝາກພິກອັນນັ້ນເພີ່ມມາເດ້ ເພາະມັນມັກແນວນັ້ນ. ໝາກພິກດິບກໍໄດ້ ປະສົມ ໃສ່ບໍ່? ໄດ້ ໃສ່ ໃສ່. ໝາກພິກອັນນັ້ນ ຂ້ອຍເປັນກະເພາະໝາກພິກຫາວນະ. ເຂົາໃສ່ໝາກພິກຫາວ ຈັກເປັນຫຍັງກິນແລ້ວແສບກະເພາະ. ໝາກພິກຫາວມັນແຊບ. ເອີ ພີ່ນ້ອງ ຂຶ້ນແລ້ວ ຂຶ້ນແລ້ວ. ສະບາຍດີອ້າຍແກ້ວ ບາດນີ້ ສະບາຍດີ ແກ້ວມາແລ້ວພີ່ນ້ອງເນາະ. ໂອ້ຍ ໂດຍ ຝົນຕົກແຕ່ເຊົ້າທີດຽວ ຫາກຳລັງຍ້ອງວ່າເຊົາ ບາດນີ້ມາອີກແລ້ວພີ່ນ້ອງເອີຍ. ສາຍຍ້ອງຂາດຝົນກໍໄດ້. ເອີ ໄດ້ໝາກເຂືອໝາກແຕງເນາະມື້ນີ້ເນາະ. ໂດຍ ໄປຕະຫຼາດບໍ່? ແມ່ນ. ຊື້ຕະຫຼາດພີ່ນ້ອງ ມາແກ້ມກັບປົ່ນເຫັດພີ່ນ້ອງເອີຍ ໃສ່ເຫັດໃສ່ຫອນ. ໂອ້ ຝົນກໍເລີ່ມຕົກແລ້ວພີ່ນ້ອງເນາະ ວ່າຊິເຮັດຮົ້ວພີ່ນ້ອງເອີຍ ຝົນຕົກຊ້ຳ. ຝົນຕົກ. ເຮັດແລ້ວໄວໆພີ່ນ້ອງ ຮົ້ວກໍໄດ້ ເພາະວ່າງົວຄວາຍເຂົ້າມາເນາະ ມາຢຽບມາເຈື່ອນນຳມື້ນີ້ແຫຼະ ມາຫາ ໂດຍ ກິນຜັກກິນຫຍ້າ. ໝາກຖົ່ວກຳລັງປູກຢູ່ ມັນຊີມມັນຫ້ອຍບໍ່ໄດ້ເດ້ ຊີມບາດໜຶ່ງລະເບິດເລີຍເດ້. ໝົດໄປແລ້ວ ເອີ ເພິ່ນກິນກ່ອນ. ມັນເຄີຍກິນແລ້ວເນາະ. ແມ່ນ ຄົນຊີມຄະແນ ງົວຊີມແລ້ວ ໂອ້ຍ ບໍ່ໄດ້ກິນ. ຈົບຂ່າວແລ້ວ. ເອີ ຈົບຂ່າວເລີຍ. ອໍ ເລີ່ມຫອມແລ້ວພີ່ນ້ອງ ຫອມກຸ້ນໆຂຶ້ນແລ້ວ. ກະປູ ກະປູໃນໜອງນີ້ມີຢູ່ບໍ່? ມີ. ຂ້ອຍມັກກະປູ ເພາະວ່າ ໂອ້ ກາງຄືນ ຄືວ່າໄປເຍືອງເອົາແຖວໄຮ່ນາ ມັນອອກເດ້. ແມ່ນບໍ່? ແມ່ນ. ໂອ້ຍ ສະໄປແລ້ວ ສະມື້ແລງນີ້ ດຽວຊິຊວນອ້າຍແກ້ວໄປເຍືອງກະປູກ່ອນພີ່ນ້ອງເອີຍ. ແມ່ນ ຊັກໂຄມໄວ້. ມັນເດ້ ມັນ ມັນເຊີຍຍາມນີ້ ຂ້ອຍຄິດວ່າມັນຊິມີມັນແຕ່ເດືອນ 11 12. ໄປສອນເອົາກໍໄດ້. ໂອ້ ໄດ້ໆໆ ດຽວໄປສອນເອົາ. ໄປສອນເອົາກໍໄດ້ ກະປູມັນລົງນ້ຳແລ້ວເດ້. ແມ່ນໆໆ ມາຈ້ຳກິນ ຄິດຮອດຕອນຍັງນ້ອຍ ຂຶ້ນມາແຕ່ດຳໄຮ່ດຳນາ ໂອ້ ແຈະແກະກິນກະປູ. ແມ່ນ ຕຳໃສ່ໜໍ່ໄມ້ຕົ້ມກໍແຊບເນາະ. ແມ່ນໆ ຕຳໃສ່ ຄາວພໍ່ເຖົ້າ ຄາວແມ່ເຖົ້າແຕ່ກີ້ ໂອ້ ຫຼັງມີເຫັດ ມີຫອນ ມີກະປູກະແປ້ງ ປາຢູ່ນຳໄຮ່ນຳນາ ກິນແນວທຳມະຊາດ ມີຄວາມສຸກໄປໜຶ່ງເລີຍ ຄິດຄາວແຕ່ກີ້ກໍໄດ້ ຄິດຮອດຄວາມຫຼັງ ພີ່ນ້ອງເອີຍ. ໂອ້ຍ ຈັກເປັນແນວໃດ ຫາເຫັດຫາຫອນຕາມປ່າຕາມດົງ ໜໍ່ໄມ້ ໜໍ່ໄມ້ໄລ່ ໜໍ່ໄມ້ບົງ ຢູ່ນາ ດຽວນີ້ແປນໄປແລ້ວເອີຍ. ອໍ ເພາະວ່າທາງພໍ່ເຖົ້າແມ່ເຖົ້າປັນໃຫ້ລູກຫຼານເດ້. ອໍ ແລ້ວບັດນີ້ບາງຄົນກໍດຸດເປັນນັ້ນ ຫຍັງມັນ ໂດຍ ບາງຄົນກໍປູກນັ້ນປູກນີ້ ແລ້ວເບິດເລີຍບາດນີ້. ຂອງຢູ່ຂອງກິນເນາະ. ເອີ ປູກຢາງ ຜູ້ລາງຄົນມີເງິນມີຄຳກໍລົງຢາງ ປະມານນັ້ນແຫຼະ. ຫອມ ຫອມ ຫອມ. ເມື່ອວານນີ້ເຕັມກະລະມັງ. ອັນນີ້ບໍ່? ໂອ້ ເຫັດອັນນີ້ບໍ່? ແມ່ນ ເຫັດໄຂ່ ອໍ ກັບເຫັດປວກ. ແມ່ນໆ ເຫັດໄຂ່ ຕອນຍັງນ້ອຍກໍເຄີຍກິນຢູ່ ເຄີຍໄປຫາຢູ່ແຖວນັ້ນກະ ຫວ່າງກ່ອນນີ້ກໍຍ່າງເຫັດປວກ ໂອ້ຍ ເຂົາກິນເບິດມື້. ເຫັດປວກອອກຫຼາຍ ມີແຕ່ໂຕໃຫຍ່ໆເນາະ. ເຫັດລະໂງກແຫຼະເຈົ້າ. ຕຳເຫັດລະໂງກກໍໄດ້ກັນເນາະ ປັ່ນປົ່ນເຫັດລະໂງກ. ແມ່ນ. ປົ່ນເຫັດລະໂງກ ຄາວແຕ່ກີ້ກໍອອກໃນນ້ຳສ້າງແຫຼະ ແຕ່ກີ້ຂ້ອຍກໍກິນນ້ຳສ້າງຄຳກັນໄດ້ ແຕ່ກີ້ກໍໄດ້ ຢູ່ໄຮ່ຢູ່ນາກໍໄດ້ ຂຸດນ້ຳສ້າງຄຳກິນ. ໂດຍ. ຕັກມັນເປັນຫອມນ້ຳຄຳເດ້. ແມ່ນ. ບາງເທື່ອກໍກິ່ນຄືໄຂ່ເນົ່ານີ້ກໍມີ ບາງຄົນກໍ ໂອ້ຍ ເໝັນ ມັນຄືເໝັນນີ້ ບາງຄົນກໍຫອມ ເຄີຍກິນແລ້ວກໍໄດ້. ແມ່ນ ເຄີຍກິນ ເອີ ຄືກັນ ແຕ່ກ່ອນກໍກິນນ້ຳສ້າງຄືກັນ. ແມ່ນ ໝູ່ບໍ່ເຄີຍກິນໃນບ້ານນະ ອອກໄປກິນກໍຂໍອະນຸຍາດຕົດໝົດມື້ເວັນ ມັນຍຶງທ້ອງ ມັນຍຶງທ້ອງ ບໍ່ເຄີຍກິນ ໝູ່ໄປກິນ ມ່ວນແຫຼະ ແຕ່ກີ້ໄປໄຮ່ໄປນາ. ໜໍ່ໄມ້ໄລ່ບໍ່ເອີດ ແຕ່ກີ້ໜໍ່ໄມ້ໄລ່ ຄຸມື້ນີ້ແປນເບິດ ເຂົາເຈົ້າດຸດ ພີ່ນ້ອງເຂົາດຸດເຮັດໄຮ່ເຮັດສວນ ເນາະ. ແມ່ນ ແຕ່ກີ້ສ່ຳໄດ້ກິນ ຂອງຢູ່ຂອງກິນ ເຫັດຫອນກໍໄດ້ ພໍໄດ້ກິນ. ເອີ ພໍໄດ້ກິນ ບໍ່ໄດ້ຊື້ດອກ ຄັນຍາມນີ້ບໍ່ຄ່ອຍໄດ້ຊື້ກັບເຂົ້າ. ແມ່ນ ໝາກໄມ້ໝາກຕອກ ຫາກິນທຳມະຊາດ ບັດຍາມແລ້ງຈັກໜ້ອຍຊິບໍ່ມີ. ແມ່ນ. ຊຸມື້ນີ້ເພິ່ນປັນກັນເບິດແລ້ວ ດິນດອນ 10-20 ເຮັກຕາ ປັນກັນຜູ້ລະເຮັກຕາ ເຮັກຕາ ທັງພໍ່ທັງແມ່. ບັດລູກໃຫຍ່ແລ້ວ. ແມ່ນ ລູກໃຫຍ່ກໍໄດ້ຜູ້ລະໜ້ອຍອີກບັດນີ້ ໂອ້ຍ ໄດ້ຜູ້ລົມເຮືອນແລ້ວບັດນີ້ ຜູ້ລະໜ້ອຍກໍ ຜູ້ລະໜ້ອຍ ຂອງເຮົາເອງ. ແມ່ນ ບໍ່ເປັນ ພໍໄດ້ ເອີ ແມ່ນ ພໍໄດ້ປູກໄດ້ຝັງເລັກໆນ້ອຍໆ. ໂດຍ ຂອງເຮົາເອງ. ຂອງຄົນອື່ນກໍບໍ່ຢາກນັ້ນແຫຼະ ເຂົາໃຫ້ເຮັດຊື່ໆ ແລ້ວເຂົາກໍເອົາຄືນ. ຄືໝູ່ຂ້ອຍ ຍາມເຮັດໄຮ່ເຮັດນາກໍໄປເຮັດນຳເຂົາເຈົ້າ ຈັ່ງຊີ້ແຫຼະ. ປັນກັນຜູ້ລະລົມເຮືອນ ດິນກໍໄດ້. ເມື່ອຍສ່ຳໃດກໍອົດເອົາ ເຮັດໄປ ໄປເຮັດນາເພິ່ນ ແລ້ວເຮັດແລ້ວເຂົາກໍເອົາຄືນ. ງເຂົາ. ແມ່ນແຫຼະ. ເຮົາກໍພໍໄດ້ເຮັດເຂົາກິນຊື່ໆຫັ້ນແຫຼະ. ບໍ່ເຄີຍມີເຄີຍນັ້ນເດ້ ແຕ່ສະໄໝພໍ່ສະໄໝແມ່ກໍບໍ່ມີເນາະ ກໍໃຊ້ກິນນຳເພິ່ນ. ອໍ ເຈົ້າຫະ? ແມ່ນ. ເອ້ ທາງເບົາແກ້ວນີ້ເດ້. ອໍ ກິນນຳເຂົາ ເຮັດນາເຂົາ ເຂົາເຈົ້າເຮັດ. ດິນກໍຢູ່ນຳເຂົາ. ໂອ້ ກໍໝົດພໍ່ໝົດແມ່ເຂົາແລ້ວ ດຽວນີ້ເຂົາກໍເອົາຄືນແລ້ວ. ກໍເລີຍດີ້ນລົນໄປຫາຢູ່ໄທນຳເນາະ. ໂດຍ ກໍເລີຍໄປ ໄປ ກໍວ່າຊິໄປຫາ ວ່າຊິໄດ້ກໍບໍ່ໄດ້. ຢ່າລະ ເບິດກຳເບິດເວນແລ້ວລະບາດນີ້. ແມ່ນ. ມີແຕ່ສ້າງສາເອົາລະບາດນີ້ ໄດ້ເຮືອນໄດ້ຊານໄດ້ຢູ່ແລ້ວກໍຫາເກັບເລັກເກັບນ້ອຍແລ້ວ ໂຮມຢາກໄດ້ຫຍັງກໍຄ່ອຍໂຮມເອົາ. ໄດ້ເຮືອນໄດ້ຊານແລ້ວກໍຍັງວ່າຄ່ອຍເຮັດເອົາ. ຖ້າມີໄຮ່ມີນາກໍເຮັດໄຮ່ເຮັດນາກິນ ບາດນີ້ຖ້າວ່າໄດ້ໄຮ່ໄດ້ນາແລ້ວກໍໄດ້ ຖ້າວ່າບຸນມີກໍໄດ້ ນີ້ແຫຼະ ຄ່ອຍໄປ ຄືຊິມີຫຼືບໍ່ມີ ກໍໄດ້ເຮືອນໄດ້ດິນ ແລ້ວກໍຫາຢູ່ຫາກິນໄປນີ້ແຫຼະ. ໂດຍ ຫາກິນໄປ ລ້ຽງລູກລ້ຽງເຕົ້າ. ກໍໄຄກວ່າບໍ່ມີເນາະ ແຕ່ກີ້ກໍໄດ້ ໂດຍ ໄຄກວ່າຢູ່ນຳເພິ່ນ ບໍ່ມີບ່ອນຢູ່ອາໄສແລ້ວ. ໂອ້ຍ ແຕ່ກີ້ຢູ່ນຳເພິ່ນເນາະ ທຸກໃຈຫຼາຍ ທຸກໃຈ. ຖືວ່າຂ້ອຍໄດ້ເຫັນເຈົ້າມີສ່ຳນີ້ ຂ້ອຍກໍ ປ້າໂທ້ ຂ້ອຍກໍຍັງມີແຮງນຳເຈົ້າເດ້ ຂ້ອຍກໍໄດ້. ໂອ້ຍ ຖືວ່າດີໃຈເດ້. ໂດຍ ແຕ່ລະເຮືອນຄືກັນ ຖ້າຂ້ອຍເຫັນສະໄຕແບບເຈົ້າຢູ່ແຖວເຊໂປນນີ້ ເຫັນແລ້ວກໍດີໃຈນຳ ຕະບິດກັບ ໂອ້ ທາງນັ້ນກໍໄດ້ ບາງຄົນກໍໄດ້. ໂດຍ ແຖວນັ້ນມີແຕ່ຢູ່ນຳດິນຄົນຫຼາຍທາງນັ້ນ ຢູ່ເຊໂປນພຸ້ນ ມີແຕ່ຢູ່ນຳເຂົາເຈົ້າຫຼາຍຄົນ ມີແຕ່ບໍ່ມີໄຮ່ບໍ່ມີນາ ບໍ່ມີດິນຄືກັນ. ແມ່ນ. ແຖວນັ້ນກໍໄດ້ ຄູ່ຄົນຊ້ຳ ມັນບໍ່ມີເນາະ ບໍ່ມີ ແຖວນັ້ນຫາກິນຍາກ ພໍ່ແມ່ເຮົາ ກໍບໍ່ມີແຕ່ກ່ອນເນາະ ແຕ່ຈັກເຂົາເພິ່ນຊິເອົາຫຍັງໃຫ້ເນາະ. ແມ່ນ ກໍບໍ່ມີ. ມັນເປັນພູເປັນຜາ ໄຮ່ນາກໍບໍ່ມີນະ ແຖວນັ້ນນະ. ອໍ ທາງບ້ານເຮົາຍັງມີບ່ອນໄຮ່ບ່ອນນາຢູ່ ໂອ້ຍ ແລ້ວໆ ຢູ່ພຸ້ນນະ. ບໍ່ ຫາກິນຍາກຢູ່ພຸ້ນນະ. ໂອ້ ຕ້ອງຈາກຄົນທີ່ຮັ່ງທີ່ມີແລ້ວ ລູກຫຼານປູກຝັງຂຶ້ນມາແລ້ວ ພໍຢູ່ພໍກິນ. ເມຍນ້ອຍເຮົາຢູ່ໃສວະ? ຢູ່ຫັ້ນແລ້ວ ອັນນີ້ ນີ້ ທາງນີ້ ໄປສັບແຕງໄວ້. ເອ ມັນເປັນພູເຂົາບໍ່? ແມ່ນ ເປັນພູເປັນ ອາຍເອົາເດີ ຫົວເດີ. ໂອເຄ ເອົາເລີຍ. ນັ້ນເດ້ ເຮີ້ຍ ເຈົ້າຄືບໍ່ເຫັນ. ຢູ່ພຸ້ນນະ ມັນເປັນແຕ່ນ້ຳເຊຊື່ໆນະ ມີແຕ່ໄປກາງມອງຫາປາຊື່ໆ ຊິໄປຫາເຫັດຫາຫອມແບບນີ້ຍາກແຫຼະ. ໄດ້ບໍ່ ພວກເຂົາໄປໃສ່ມອງໃສ່ຫຍັງ? ພໍໄດ້ກິນ ພໍໄດ້ກິນ ແຕ່ວ່າມັນກະ ມັນບໍ່ຢາກປ່ຽນອາຫານແດ່. ໜໍ່ໄມ້ນີ້ກໍມີຢູ່ ໜໍ່ໄມ້ນີ້ພໍໄດ້ກິນ ແຕ່ວ່າເຫັດ ໜໍ່ໄມ້ແຫ້ງຫຼາຍເລີຍເນາະ ຢູ່ແຖວພູເຂົາເນາະ. ມັນເປັນໜໍ່ໄມ້ອັນນັ້ນໃດ໋ ບໍ່ແມ່ນໜໍ່ໄມ້ໄລ່ໃດ໋ ໜໍ່ໄມ້ແບບ ໜໍ່ໄມ້ນີ້ຄືຈະໜໍ່ໄມ້ຊຸມເຈົ້າໄປຫານີ້ແຫຼະ. ອໍ ໜໍ່ໄມ້ ໜໍ່ໄມ້ກະຊາກ ເປັນຄົນນະ ໜໍ່ໄມ້ເປັນຄົນນະບໍ່? ບໍ່ ໜໍ່ໄມ້ແບບນີ້ແຫຼະ. ອໍ ສະໄຕແບບຊີ້ແຫຼະ ບໍ່ມີໜໍ່ໄມ້ໄລ່. ອັນນີ້ກໍຊິໄປຫາແລ້ວ ກິນເຂົ້າແລ້ວ. ຊິໄປຫາມາຕົ້ມບໍ່? ຄືເຫັດແບບຊຸມເຮົານີ້ຍາກເລີຍ ຫາແບບນີ້ບໍ່ມີເລີຍ. ອໍ ມັນເປັນປ່ານະເບິດ ປ່າວິກ ເຂົາເຈົ້າເຮັດໄມ້ວິກເບິດ. ປົກກະຕິເນາະ ຢູ່ ໂອ້ ຄືອີຫຍັງຕົກເຮີ້ຍ ປົກກະຕິເນາະ ຢູ່ແຖວພູເຂົານີ້ເຫັດມັນຊິຫຼາຍເດ້ ມັນເກີດ ແຕ່ວ່າບໍ່ມີເນາະ ບໍ່ຄ່ອຍມີແຖວນະ ເຂດບ່ອນຂ້ອຍຢູ່ຫາບໍ່ມີ ແຕ່ວ່າເຂດອື່ນນະບໍ່ຮູ້ ປະມານນັ້ນແຫຼະ. ຂ້ອຍເຫັນຄືວ່າຢູ່ແຖວກຸງເທບເນາະ ເຂົາເຈົ້າຂຶ້ນ ໂອ້ ພູຂຶ້ນອີຫຍັງເຂົາ ບໍ່ ພູມັນເປັນປ່ານະ ພູມັນເປັນແບບຈັກແນວໃດນະ ມັນແບບຄົນລະແບບ. ຝົນຕົກດຸຢູ່ບໍ່? ກໍຕົກຢູ່. ອ່ະ ພີ່ນ້ອງເອີຍ ບາດນີ້ ໂອ້ ສຸກແລ້ວເຄິ່ງໜຶ່ງ ພີ່ນ້ອງເອີຍ ບາດນີ້ ສຸກແລ້ວເຄິ່ງໜຶ່ງ. ອໍ ຫຼາຍເຕີບເດ້ນີ້ເນາະ. ໂດຍ ບໍ່ໄດ້ນ້ອຍເດ້ນີ້ ພີ່ນ້ອງເອີຍ. ໂອ້ ອີ່ມເບິດຄອບຄົວເລີຍ. ຄັກໆໆ ນຽນເຫັດປວກ ອະໄລ ນຽນເຫັດປວກ ຕຳເຫັດປວກ ເຫັດໄຂ່ ຕຳເຫັດໄຂ່ເນາະ ປົນກັນ ປົນກັນ ທັງເຫັດປວກ ທັງເຫັດໄຂ່ຢູ່ນຳກັນເລີຍ. ອ່ະ ພີ່ນ້ອງ ບາດນີ້ຂັ້ນຕອນສີບົດ ພີ່ນ້ອງເອີຍ ເຫັດໄຂ່ ພີ່ນ້ອງເອີຍເນາະ ຕ້ອງເຫັດໄຂ່ ໃສ່ນ້ຳປາແດກ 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 ນ້ຳມັນເຄັມ ແລ້ວກໍປຸກຊິລົງ ແປ້ງນົວບໍ່? ເດັດໆ ເຮັດລະ ນີ້ ອ່ະ ແປ້ງນົວນີ້ ໃສ່ຫຼາຍແຊບຫຼາຍເດ້. ບໍ່ໃສ່ຫຼາຍກໍຢ່າ ໃສ່ໝົດກະປຸກນັ້ນແຫຼະ. ໃສ່ໝົດກະປຸກ ໃຫ້ແກບອກ ໝົດກະປຸກຮຽບຮ້ອຍແລ້ວແຫຼະ. ປົ່ນເຫັດ ປົ່ນເຫັດ. ປົ່ນເຫັດ ປົ່ນເຫັດ ໂອ້ ພີ່ນ້ອງ. ຢູ່ບ່ອນເຈົ້າເຮັດງານຢູ່ພຸ້ນບໍ່ໄດ້ເຮັດຫຍັງເລີຍເນາະ ເຮັດຮ້ອນຢູ່ກໍກິນເລີຍເນາະ. ກິນຫຍັງຊະແຕ່ລະມື້ເຈົ້າຢູ່ໄທນະ? ບໍ່ໄດ້ກິນຫຍັງເລີຍ. ກິນໄກ່ ກິນ ຄືວ່າອາຫານແບບຊີ້ບ້ານເຮົາບໍ່ໄດ້ກິນເລີຍເນາະ. ແມ່ນ ຈະຊີມບໍ່? ເບິ່ງ ຊີມເບິ່ງເປັນຈັ່ງໃດ. ພໍດີບໍ່? ເກືອອີ່ຫຍັງ? ໃສ່ເກືອແລ້ວ. ບໍ່ໄດ້ໃສ່ເກືອ ໃສ່ນ້ຳປາ. ພໍລະ. ພໍບໍ່? ໄດ້ຢູ່ ໄດ້ຢູ່. ແຕ່ມັນເຄັມເນາະ. ຈືດເຂົ້າໃສ່ເອົາ. ພໍດີແລ້ວ ພໍດີແລ້ວ ບໍ່ເຄັມບໍ່ຈາງ ກິນພໍດີ ພໍດີ ລົດຊາດພໍດີ ບໍ່ເຜັດເກີນ. ເອົາ ເປັນທີ່ຮຽບຮ້ອຍພີ່ນ້ອງ ບາດນີ້ ໂອ້ ຕຳເຫັດ ປົ່ນເຫັດຂຶ້ນສູ່ເວທີພີ່ນ້ອງເອີຍ ບາດນີ້ ເລື່ອງ ເລື່ອງ ເບິ່ງ ເຫັດປວກສຸກແລ້ວແຫຼະ. ໂລດ. ຫຍ້ຳກິນເລີຍພີ່ນ້ອງ ກິນສົດໆນີ້ແຫຼະ ມັນແຊບ ມັນຫວານ. ນີ້ ຕົກລົງກັບເຈົ້າ ຫຍ້ຳມັນ ມັນໜ້ອຍ. ໂອ້ ໜ້ອຍໂພດ. ຄັກໆໆ ພີ່ນ້ອງ ບາດນີ້ແລ້ວເປັນທີ່ຮຽບຮ້ອຍ. ໄປກິນເຂົ້ານຳກັນເລີຍ. ເອົາ ພີ່ນ້ອງ ມື້ນີ້ຊິກິນຕຳເຫັດນຳເອື້ອຍວັນເພິ່ນກ່ອນ ພີ່ນ້ອງເນາະ ມື້ນີ້ເນາະ. ເອົາ ພີ່ນ້ອງ ມື້ນີ້ກໍມີໂອກາດເພິ່ນເນາະ ຢາກກິນຕຳເຫັດ ມື້ນີ້ທາງບ່າວນ້ອຍກໍໄດ້ເນາະ ທາງ FC ເພິ່ນ ໂອ້ ບ່າວນ້ອຍໄປໄດ້ກິນເຫັດຢູ່ບໍ່? ມື້ນີ້ກໍໄດ້ກິນຕຳເຫັດພີ່ນ້ອງເນາະ ທາງອ້າຍແກ້ວເພິ່ນຫາມາ. ເອົາ ສະບາຍດີເດີຊ່າງເດີ ສະບາຍດີເບິດສູ່ຜູ້ສູ່ຄົນ. ໂອ້ຍ ໄປໃຫ້ແກ້ວພ້ອມ. ພີ່ນ້ອງເອີຍ ຕຳໝາກແຕງ ແລ້ວກໍເຫັດພີ່ນ້ອງເນາະ. FC ເພິ່ນ ໂອ້ ລົງມາແຕ່ເຊໂປນລະບໍ່ ເພິ່ນວ່າ ໄດ້ກິນເຫັດກິນຫອນນຳອ້າຍແກ້ວຢູ່ບໍ່ ເພິ່ນວ່າ ກິນເດີ ເພິ່ນວ່າ ທາງບ່າວຫຼ້າເພິ່ນຫາມາລະບັກຫຼາຍເລີຍ ເພິ່ນວ່າ. ມື້ນີ້ກໍໄດ້ມີໂອກາດພີ່ນ້ອງເອີຍ ລອງຊິມຕຳເຫັດກ່ອນເນາະ. ໂອ້ຍເລີຍ. ເອົາຊະພີ່ນ້ອງ ຂໍອະນຸຍາດກິນຕຳເຫັດກ່ອນເດີ ບາດນີ້ເດີ. ເນາະພີ່ນ້ອງ ຫຼັງຈາກກິນປົ່ນເຫັດ ຫຼືວ່າຕຳເຫັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ໂອ້ ໂຄດແຊບເລີຍພີ່ນ້ອງເນາະ. ດົນແລ້ວເດ້ພີ່ນ້ອງ ບໍ່ໄດ້ກິນປົ່ນເຫັດຕຳເຫັດໄຂ່ນີ້ເນາະ. 2-3 ປີແລ້ວເດ້ນີ້ພີ່ນ້ອງ. ຄິດຮອດບັນຍາກາດເກົ່າຄາວແຕ່ກີ້ຕອນຍັງນ້ອຍພີ່ນ້ອງເນາະ ຢູ່ກັບພໍ່ເຖົ້າສອງຄົນ ບ່າວນ້ອຍກໍໄດ້ກິນເຫັດກິນຫອນ ກິນກະປູກະແປ້ງນີ້ແຫຼະພີ່ນ້ອງເນາະ. ກໍຢູ່ນຳໄຮ່ນຳສວນ ກໍມ່ວນໄປໜ້ອຍໜຶ່ງເນາະ ຄາວແຕ່ກີ້ພີ່ນ້ອງເອີຍ. ຕອນນີ້ກໍມາພົບມາພໍ້ບັນຍາກາດເກົ່າພີ່ນ້ອງເນາະ. ບ່າວນ້ອຍກໍ ໂອ້ ຄິດເຫັນຄວາມຫຼັງພີ່ນ້ອງເອີຍ ກໍມ່ວນເນາະພີ່ນ້ອງເນາະ. ໂອເຄຊະ ດຽວຊະພີ່ນ້ອງ ດຽວທາງບ່າວນ້ອຍກໍຊິຕຽມຕົວພີ່ນ້ອງເນາະ ໄປຫາໜໍ່ໄມ້ຕໍ່ວ່າຊັ້ນຊະ ກັບທາງເອື້ອຍວັນເພິ່ນ ແລ້ວກໍລອງຊວນອາເບີຍເພິ່ນຊິຢູ່ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ຖ້າວ່າເພິ່ນໄປຫຼິ້ນກໍຄືຊິໄດ້ໄປບໍ່ຫຼາຍຄົນເນາະພີ່ນ້ອງ. ຖ້າວ່ານ້ອງອາເບີຍຢູ່ກໍຄືຊິໄປກັບນ້ອງອາເບີຍຫັ້ນແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.